ພືດຜັກໝາກໄມ້ທີ່ພະສັນໄດ້ ແລະ ສັນບໍ່ໄດ້. ພືດຜັກໝາກໄມ້ທີ່ສາມະເນນ ຫຼື ໂຍມ ເຮັດໃຫ້ສົມຄວນເຮັດກັບປິຍະ ແລ້ວພະສັນໄດ້ ບໍ່ຕ້ອງອາບັດ. ຖ້າຍັງບໍ່ໄດ້ເຮັດໃຫ້ສົມຄວນ ພະຈະສັນບໍ່ໄດ້, ຖ້າສັນຕ້ອງອາບັດ. ໝາຍຄວາມວ່າພືດທີ່ໝາກໄມ້ ຫຼືວ່າສິ່ງທີ່ພະຈະຕ້ອງສັນ ກໍຈະຕ້ອງທຳຄວາມເຂົ້າໃຈກ່ຽວກັບການສັນໃຫ້ພໍສົມຄວນ. ພະເຮົາສະໄໝນີ້ບໍ່ຄ່ອຍໄດ້ໃຫ້ໂຍມເຮັດກັບປິຍະ. ເວລາໂຍມເອົາໝາກໄມ້ຜັກບົ້ງນີ້, ໝາກໄມ້ຜັກບົ້ງ, ຂີງ, ຂ່າ, ຫອມ ແລະ ກະທຽມເປັນຕົ້ນ ມາຖວາຍ, ພະຮັບປະເຄນແລ້ວກໍຈະສັນເລີຍ ໂດຍບໍ່ໄດ້ຄຳນຶງເຖິງວິໄນຂໍ້ນີ້. ການເຮັດກັບປິຍະທີ່ມີຢູ່ໃນເວລານີ້ຈະເຫັນໄດ້ກໍສະເພາະພະທີ່ສຶກສາວິໄນ ແລະ ພະເຮົາບາງແຫ່ງທີ່ຍັງຖືວິໄນຢູ່. ນອກນີ້ແລ້ວບໍ່ປາກົດເຫັນ. ຍິ່ງແຖວໃນເມືອງແລ້ວບໍ່ຕ້ອງເວົ້າເຖິງ. ຄົງເປັນເພາະບໍ່ຮູ້ ຫຼື ຄິດວ່າເປັນເລື່ອງຈຸກຈິກຫຍຸ້ງຍາກວຸ່ນວາຍ. ເພາະພະສະໄໝນີ້ມັກອີ່ຫຍັງງ່າຍໆ ແບບສຸກເອົາເບົາກິນ. ຂຶ້ນຊື່ວ່າວິໄນບັນຍັດແລ້ວ ຈະຍາກຈະງ່າຍຈັ່ງໃດກໍຕ້ອງເຮັດຕາມ. ເຮົາບໍ່ມີສິດທີ່ຈະເລືອກ. ພະພຸດທະອົງຊົງບັນຍັດວິໄນແຕ່ລະຂໍ້ມີເຫດຜົນທັງນັ້ນ. ເຊັ່ນວິໄນຂໍ້ນີ້ຖືກບັນຍັດຂຶ້ນເພາະພະໄປຕັດຕົ້ນໄມ້. ຊາວບ້ານໃນຍຸກນັ້ນເຂົ້າໃຈວ່າຕົ້ນໄມ້ໝາກໄມ້ທີ່ມີເມັດປູກຂຶ້ນໄດ້ມີຊີວິດ. ພະໄດ້ຕັດຕົ້ນໄມ້ກໍຕິຕຽນ, ພະຕັດຕົ້ນໄມ້ກໍຕິຕຽນ. ພະພຸດທະອົງຊົງຫ້າມພະຕັດຕົ້ນໄມ້ຕັ້ງແຕ່ນັ້ນມາ ເພື່ອອະນຸໂລມຕາມຄວາມເຫັນຂອງຄົນຍຸກນັ້ນ. ເພາະພະພຸດທະສາສະໜາມີຄວາມເປັນຢູ່ເນື່ອງດ້ວຍຊາວບ້ານ. ຖ້າຊາວບ້ານບໍ່ມີສັດທາແລ້ວ ກໍຄົງຢູ່ບໍ່ໄດ້. ແຕ່ວ່າພໍມາເຖິງຍຸກນີ້ ພະລືມມູນແຫ່ງຕົ້ນເຫດທີ່ພະອົງບັນຍັດ, ຈຶ່ງບໍ່ໃສ່ໃຈແນະນຳຍາດໂຍມໃຫ້ເຮັດກັບປິຍະ. ພືດຜັກໝາກໄມ້ທີ່ຕ້ອງເຮັດກັບປິຍະ. ໝາກໄມ້ທັງໝົດທີ່ມີເມັດງອກຂຶ້ນໄດ້, ປູກຂຶ້ນໄດ້, ເຊັ່ນ ເງາະ, ທຸລຽນ, ມັງຄຸດ, ໝາກກ້ຽງ, ແຕງໂມ, ສົ້ມໂອ, ໝາກຂາມປ້ອມ ແລະ ໝາກເຜັດເປັນຕົ້ນ. ໝາກໄມ້ເຫຼົ່ານີ້ ຖ້າໂຍມເອົາເມັດອອກແລ້ວ ກໍບໍ່ຕ້ອງເຮັດກັບປິຍະ, ຖ້າບໍ່ມີເມັດທີ່ປູກຂຶ້ນໄດ້ນະ. ໝາກໄມ້ອ່ອນທີ່ບໍ່ມີເມັດ ຫຼື ມີເມັດແຕ່ຍັງໃຊ້ເພາະພັນບໍ່ໄດ້, ໝາຍຄວາມວ່າເມັດອ່ອນທີ່ມັນປູກບໍ່ຂຶ້ນ. ໝາກໄມ້ທີ່ມີເມັດລີບ ໃຊ້ເພາະພັນບໍ່ໄດ້ ຫຼື ບໍ່ມີເມັດ ເຊັ່ນ ອະງຸ່ນ, ແຕງໂມ ທີ່ປູກບໍ່ຂຶ້ນເປັນຕົ້ນ ແລະ ໝາກໄມ້ທີ່ສາມາດແກະເມັດອອກໄດ້ ເຊັ່ນ ລະມຸດ, ໝາກມີ້, ທຸລຽນ, ລຳໄຍ ແລະ ລິ້ນຈີ່ເປັນຕົ້ນ. ໃນເວລາສັນກໍເອົາເມັດອອກກ່ອນແລ້ວຄ່ອຍສັນ, ບໍ່ຕ້ອງເຮັດກັບປິຍະ ເພາະເປັນກັບປິຍະໃນໂຕ. ຕົວຢ່າງທີ່ພະພຸດທະອົງຊົງອະນຸຍາດໄວ້ວ່າ, ພິກຂຸທັງຫຼາຍ, ເຮົາອະນຸຍາດໃຫ້ສັນໝາກໄມ້ທີ່ໃຊ້ເພາະພັນບໍ່ໄດ້ ຫຼື ທີ່ແກະເມັດອອກແລ້ວ ຍັງບໍ່ໄດ້ເຮັດກັບປິຍະກໍສັນໄດ້. ອັນນີ້ຄືມະຫາວັກ. ຜັກສົດທີ່ປູກຂຶ້ນໄດ້ດ້ວຍຍອດ ເຊັ່ນ ຜັກກະເສດ ແລະ ຜັກບົ້ງເປັນຕົ້ນ. ຜັກສົດທີ່ປູກຂຶ້ນໄດ້ດ້ວຍເຫງົ້າ ເຊັ່ນ ຫຼື ຫົວ ເຊັ່ນ ກະຊາຍ, ຫົວຂີງໄຄ, ຂີ້ໝິ້ນ, ຫົວຫອມ ແລະ ກະທຽມເປັນຕົ້ນ. ຂອງຄວນຄ້ຽວທີ່ປູກຂຶ້ນດ້ວຍຂໍ້ ເຊັ່ນ ອ້ອຍເປັນຕົ້ນ. ພືດຜັກສະໝຸນໄພ ແລະ ໝາກໄມ້ທີ່ມີເມັດປູກຂຶ້ນໄດ້ເຫຼົ່ານີ້ ຕ້ອງເຮັດກັບປິຍະເສຍກ່ອນ ຈຶ່ງຄ່ອຍນຳມາສັນ. ຖ້າຍັງບໍ່ໄດ້ເຮັດກັບປິຍະນຳມາສັນ ຕ້ອງອາບັດທຸກກົດ. ພະພຸດທະອົງຊົງອະນຸຍາດໃຫ້ພິກຂຸສັນໝາກໄມ້ດ້ວຍສະມະນະກັບປະ ວິທີທີ່ສົມຄວນແກ່ສະມະນະ ຫຼື ສະມະນະໂວຫານ, ເອີ້ນວ່າສະມະນະກັບປະ ວິທີສົມຄວນ. ຄຳເວົ້າທີ່ສົມຄວນແກ່ສະມະນະຫ້າຢ່າງບໍ່ເປັນອາບັດ ເໝືອນດັ່ງທີ່ພະອົງໄດ້ຕັດໄວ້ວ່າ, ພິກຂຸທັງຫຼາຍ, ພວກທ່ານຈົ່ງຮັບປະເຄນສັນເຖີດ, ເຮົາອະນຸຍາດໃຫ້ສັນໝາກໄມ້ໂດຍສະມະນະກັບປະຫ້າ. ໜຶ່ງ, ໝາກໄມ້ທີ່ຈີ່ດ້ວຍໄຟ, ໃຊ້ເຫຼັກຮ້ອນໆຈີ່ກໍຄວນ. ສອງ, ໝາກໄມ້ທີ່ກີດດ້ວຍມີດ ຫຼື ຂອງມີຄົມເຂັມແທງກໍຄວນ. ສາມ, ໝາກໄມ້ທີ່ຈິກດ້ວຍເລັບ. ສີ່, ໝາກໄມ້ທີ່ບໍ່ມີເມັດ. ຫ້າ, ໝາກໄມ້ທີ່ແກະເມັດອອກ. ສະແດງວ່າແມ້ແຕ່ຍາດໂຍມບໍ່ມີມີດ, ບໍ່ມີຂອງມີຄົມ, ແຕ່ວ່າເອົາເລັບໄປຈິກ ກໍຊື່ວ່າໄດ້ແລ້ວ. ແຕ່ຖ້າເອົາໄມ້ຈິ້ມແຂ້ວ, ເອົາໄມ້ມີຄົມຕ່າງໆ ບໍ່ສົມຄວນ. ອັນນີ້ກໍໃຫ້ໃສ່ໃຈວ່າ ເນັ້ນຫ້າຢ່າງຄື ໜຶ່ງ ຈີ່ດ້ວຍໄຟ, ສອງ ເອົາມີດກີດ ຫຼືວ່າເຂັມແທງ, ສາມ ຄືຈິກດ້ວຍເລັບ, ສີ່ ຄືບໍ່ມີເມັດແລ້ວ, ຫ້າ ຄືແກະເມັດອອກ. ສຳລັບທີ່ຕົ້ມສຸກ ຫຼື ຈີ່ສຸກແລ້ວ ບໍ່ຈຳເປັນຕ້ອງເຮັດກັບປິຍະ. ຜູ້ເຮັດກັບປິຍະເອີ້ນວ່າກັບປິຍະກາລົກ. ພິກຂຸຈະເຮັດກັບປິຍະດ້ວຍຕົນເອງນັ້ນບໍ່ໄດ້, ຕ້ອງໃຫ້ອະນຸປະສຳບັນສາມະເນນ ຫຼື ໂຍມເຮັດໃຫ້ຈຶ່ງສົມຄວນ. ຜູ້ເຮັດກັບປິຍະເອີ້ນວ່າກັບປິຍະກາລົກ. ເວລາສາມະເນນ ຫຼື ໂຍມເອົາໝາກໄມ້ທີ່ມີເມັດປູກຂຶ້ນໄດ້ມາປະເຄນ, ພໍເຂົາເຂົ້າມາໃກ້ໆ, ພະຈະບອກໃຫ້ເຂົາເຮັດກັບປິຍະກ່ອນປະເຄນ ຫຼື ຫຼັງປະເຄນກໍໄດ້. ໝາຍຄວາມວ່າເຮັດກັບປິຍະນີ້ຄືເຮັດກ່ອນ ຫຼື ເຮັດຫຼັງກໍໄດ້. ການເຮັດກັບປິຍະ, ພະຜູ້ບອກເວົ້າວ່າ ກັບປິຍັງກະໂຣຫິ ແປວ່າຈົ່ງເຮັດໃຫ້ສົມຄວນ. ເວົ້າເປັນພາສາບາລີກໍໄດ້ ຫຼື ເປັນພາສາລາວວ່າ ຈົ່ງເຮັດໃຫ້ສົມຄວນ. ສາມະເນນ ຫຼື ໂຍມຜູ້ເຮັດເອົາມືຂ້າງໜຶ່ງ